ແລ້ວກະອ້າຍຢາກຖາມ ກະມີບໍ່ ຜູ້ສາວຄົນດຽວ ແລ້ວກະມັກມາປ່ຽນຕູບນອນແບບນີ້ນະ? ສົມມຸດວ່າຄືນນີ້ມານອນນຳນ້ອງຢູ່ນີ້ ແລ້ວກະບຶດໜຶ່ງກະຄືນຕໍ່ໄປ ສອງສາມຄືນກະມານອນຕູບນີ້ ອີກສອງສາມຄືນກະໄປນອນຕູບນັ້ນນະ. ມີໂອ. ມີຫວາ? ມີໂອ. ໂອ້ ໂດຍ. ກາບທັກທາຍສະບາຍດີ ແລະ ສະຫວັດດີເດີພີ່ນ້ອງ ບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດເນາະ ກະຂໍຍິນດີຕ້ອນຮັບເຂົ້າສູ່ຊ່ອງຄູດອຍອີກຄືເກົ່າຄືເດີມເນາະພີ່ນ້ອງ. ກະຄືດຽວນີ້ຄູດອຍກັບທີມງານກະຍັງຢູ່ທີ່ບ້ານພູວານ ເມືອງຫຼວງນ້ຳທາ ແຂວງຫຼວງນ້ຳທາເນາະພີ່ນ້ອງ. ກະຄືໝູ່ບ້ານໂຕນີ້ພີ່ນ້ອງເນາະ ກະເປັນໝູ່ບ້ານແບບ ລົດພີ່ນ້ອງເນາະ. ກະຄືໝູ່ບ້ານໂຕນີ້ເນາະພີ່ນ້ອງ ກະຍັງເປັນໝູ່ບ້ານແບບຢູ່ແບບດັ້ງເດີມພີ່ນ້ອງເອີຍ ຢູ່ບົນຍອດພູຍອດດອຍເນາະ ກະຄືບໍ່ມີໄຟຟ້າ ບໍ່ມີນ້ຳປະປາ. ແຕ່ວ່າສິ່ງໜຶ່ງທີ່ວ່າມັນມີພີ່ນ້ອງເນາະ ກະຄືມີຕູບນ້ອຍມາຕອກມາແຕັກພີ່ນ້ອງເນາະ. ກະຄູດອຍກັບທີມງານກະໄປຖາມຊາວບ້ານເພິ່ນ ແລ້ວກະເພິ່ນກະວ່າເປັນບ້ານຂອງບ່າວໂສດພີ່ນ້ອງເນາະ. ກະຜ່ານມາກະຄືຄູດອຍເຄີຍຖ່າຍເປັນບ້ານຂອງສາວໂສດພີ່ນ້ອງເອີຍເນາະ ແຕ່ວ່າກະຄືບ້ານໂຕນີ້ເນາະພີ່ນ້ອງ ເປັນບ້ານຂອງຊົນເຜົ່າອາຄາ ເຊິ່ງວ່າມັນຈະມີບ້ານຂອງບ່າວໂສດເນາະ. ນີ້ກະຄືມີຕູບນ້ອຍປະຕອກປະແຕັກພີ່ນ້ອງເນາະ. ນີ້ ປາໂທ້ ນີ້ແຖວນີ້ກະຄືມີຫຼາຍສຸດພີ່ນ້ອງເອີຍເນາະ. ນີ້ຄືເປັນຕູບນ້ອຍໆພີ່ນ້ອງເນາະ. ນີ້ບັກສູງ ນີ້ ໂດຍສະເພາະຢູ່ບ່ອນນີ້ກະຄືມີຫຼາຍສຸດພີ່ນ້ອງເອີຍເນາະ. ນີ້ ສັງກະສີເນາະ ເປັນບ້ານນ້ອຍໆ ນີ້ ຄັນໄດຂຶ້ນ ປາໂທ້ ນີ້ ໂຕນີ້ກະຫາແປງໃໝ່ພີ່ນ້ອງເນາະ. ນີ້ ນີ້ ປາໂທ້ ໂຕນີ້ເປັນຄັນໄດຂຶ້ນພີ່ນ້ອງເນາະ. ນີ້ ປາ ໂດນໄປໜ້າຊິຫັກ. ສະບາຍດີ ສະບາຍດີເບິ່ງ. ນີ້ ມີຫຼາຍສຸດພີ່ນ້ອງເນາະ. ນີ້ກະຄືເມື່ອກີ້ຄູດອຍ ຄືໃຫ້ນ້ອງຊາຍເພິ່ນເນາະ ຄືຄູດອຍຊອກອັນຜູ້ບ່າວພີ່ນ້ອງ ຊອກກະຄືໜຸ່ມໂສດທີ່ວ່າເປັນເຈົ້າຂອງອັນຕູບປະຕອກປະແຕັກນີ້ແຫຼະພີ່ນ້ອງເນາະ. ແລ້ວກະເຫັນນ້ອງຄົນໜຶ່ງ ຖາມນ້ອງເພິ່ນກະວ່າ ຕູບຂອງນ້ອງເພິ່ນແມ່ນຢູ່ນີ້ພີ່ນ້ອງເນາະ. ນີ້ ແລ້ວກະຄູດອຍກະຈະພາພໍ່ແມ່ພີ່ນ້ອງກະຄືໄປຖາມລາຍລະອຽດຮີດຄອງປະເພນີ ເປັນຫຍັງຈຶ່ງຕ້ອງມາຕັ້ງແບບບ້ານເປັນແບບນີ້ຫັ້ນນະ. ນີ້ ປາໂທ້ ໂຕນີ້ເປັນຄັນໄດຂຶ້ນເນາະ ກະທາງຄູດອຍ ແລ້ວກະທາງບ່າວລີພ້ອມເນາະ. ນີ້ ໂດຍ ສະບາຍດີບ່າວລີ. ໂດຍ ສະບາຍດີ. ໂດຍ ສະບາຍດີ ຊ່ອງບ່າວລີຄືເກົ່າເນາະ. ໂດຍ ນີ້ ປາໂທ້ ນ້ອງຊາຍເຮົາສຸດຫຼໍ່ເລີຍ. ປາ ເຮົາຂຶ້ນເມືອກໍໄດ້ອະ. ຂຶ້ນກໍໄດ້. ໄດ້ ໄດ້. ແລ້ວນ້ອງຊິໄປນັ່ງບ່ອນໃດບັດນີ້? ຄູດອຍເຮັດແນວໃດ? ຮັກຕິບໍ່ຮັກອະ? ບໍ່ຮັກ ບໍ່ຮັກ. ບໍ່ຮັກຕິ? ບໍ່ຮັກ. ປາໂທ້ ດຽວເບິ່ງເດີ ດຽວເຮົາຂຶ້ນກ່ອນເດີ. ໂອເຄ. ປາໂທ້ ປາ ນ້ອງນັ່ງຢູ່ໃນນີ້ເລີຍ ນ້ອງນັ່ງທາງນີ້ເລີຍ ດຽວອ້າຍສອງຄົນຈະນັ່ງຢູ່ນີ້. ແບບນີ້ແຫຼະພີ່ນ້ອງເນາະ. ນີ້ ປາ ນັ່ງສອງຄົນຢູ່ນີ້ບໍ່ຮັກຕິ? ບໍ່ຮັກ ບໍ່ຮັກ. ບໍ່ຮັກເນາະ. ບໍ່ຮັກລະ ບ່າວລີມາເລີຍ. ໄດ້ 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 ຈັບແໜ້ນໆເລີຍນີ້ພີ່ນ້ອງເນາະ. ເປັນໄມ້ກາຍຂຶ້ນເມືອແລ້ວກໍ ນີ້ ບ່າວລີຂຶ້ນເມືອ ຂຶ້ນເມືອເນາະ. ອັນນີ້ຢຽບກໍໄດ້ອະ? ໄດ້ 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 ໄດ້. ໂອ້ ສຽວ. ປາ ເວລາພາຜູ້ສາວມານອນນີ້ ຜູ້ສາວບໍ່ຊ່າງມາກະແບບນີ້ນະ. ຜູ້ສາວຂຶ້ນບໍ່ໄດ້ຕິ ນ້ອງຊາຍຂຶ້ນໄດ້ອະ? ບໍ່ຮູ້ແລ້ວ. ນ້ອງຫຍັບເຂົ້າໄປກໍໄດ້. ບໍ່ຫຍັບກໍໄດ້ນີ້. ບໍ່ໄດ້ ບໍ່ຫຍັບກໍໄດ້ເນາະ. ດຽວອ້າຍເອົານີ້ໃສ່ກ່ອນເດີ. ໂອເຄ. ໂດຍ ສະບາຍດີເບິ່ງ ສະບາຍດີເບິ່ງ ຈັ່ງໃດ? ສະບາຍດີ ສະບາຍດີ. ໂດຍ ໂດຍ ຄວາມຫຼໍ່ບ່າວໂສດນີ້ ຖ້າແມ່ນອ້າຍແມ່ນຜູ້ສາວນີ້ ອ້າຍມານອນນຳທຸກຄືນແຫຼະ. ສຸດເລີຍນີ້ ໜ້າຕາຫຼໍ່ສ່ຳນີ້ນະ. ພາຍໃນໝູ່ບ້ານນີ້ຫຼໍ່ກວ່ານ້ອງນີ້ຍັງມີບໍ່? ຍັງມີຢູ່ ຍັງມີຢູ່. ໂອ້ ນ້ອງນີ້ຍັງບໍ່ເປັນທີໜຶ່ງເທື່ອ. ບໍ່. ປ້າ ສຳລັບອ້າຍນີ້ເບິ່ງນ້ອງນີ້ເປັນທີໜຶ່ງແລ້ວເດ້ນີ້. ໂອ້ຍເນາະ. ແມ່ນໆ ຄວາມຫຼໍ່ ໜ້າຕາຫຼໍ່ເລົາ ເອົາ ບໍ່ແມ່ນ ບໍ່ແມ່ນວ່າຜູ້ສາວຢູ່ບ້ານນີ້ຈະຍາດກັນເປັນແຖວແຫຼະບໍ? ເບິ່ງແຕ່ຄັນໄດບ່າວລີ ເບິ່ງເຫຼື້ອມອະ ບໍ່ເຫຼື້ອມອະ ຜູ້ສາວຈະມານີ້ ນີ້ ໂອ້ ເຫຼື້ອມ ເຫຼື້ອມສຸດ ມື້ລະສີ່ຫ້າຄົນພຸ້ນແຫຼະເນາະ. ໂດຍ ດຽວອ້າຍຂໍເອົາອັນນີ້ອອກກ່ອນເດີນີ້ ໂອ້ຍ ດຽວຂໍອະນຸຍາດຖາມຊື່ນ້ອງເພິ່ນກ່ອນເນາະ. ໂດຍ ໂດຍ. ນ້ອງຊື່ວ່າຈັ່ງໃດເດ? ຈອກເກີ. ຈອກເກີ. ອາຍຸຈັກປີແລ້ວເດ? 15 ປີ. 15 ປີ. 15 ປີ ໂອ້ ພໍດີເປັນຂຶ້ນບ່າວເນາະ. ບ່າວຂຶ້ນໃໝ່. ບ່າວຂຶ້ນໃໝ່ ໄຟແຮງ ໄຟກະພິບ. ໄວກຳລັງແຮງ. ນ້ອງບໍ່ໄດ້ເຂົ້າໂຮງຮຽນນະ? ຈົບແຕ່ ປ.5. ໂອ້ ຈົບ ປ.5. ຈົບ ປ.5 ແລ້ວບໍ່ໄດ້ເຂົ້າ. ອໍ ໂດຍ ໂດຍ ໂດຍ. ເຮືອນຫຼັງນີ້ນີ້ມາຕັ້ງດົນແລ້ວ ໄດ້ຈັກປີລະ? ໂອ້ ຫຼາຍປີແລ້ວ. ໄດ້ຫຼາຍປີແລ້ວ ເພາະວ່າເປັນບ່າວຕັ້ງແຕ່ອອກ ປ.5 ພຸ້ນເນາະ. ເປັນບ່າວນ້ອຍ. ຕັ້ງແຕ່ຈັກປີຊັ້ນນະ ນ້ອງມາຕັ້ງເຮືອນຫຼັງນີ້? ນ້ອງກໍບໍ່ຈື່. ບໍ່ຈື່. ບໍ່ຈື່ເນາະ. ແມ່ນຜູ້ໃດຕັ້ງໃຫ້ຊັ້ນ? ພໍ່. ອໍ ພໍ່ມາຕັ້ງໃຫ້. ພໍ່ຕັ້ງໃຫ້. ອໍ ໂດຍ ກໍຄືອ້າຍເຫັນຢູ່ບ້ານນີ້ກໍຄືມີຫຼາຍສຸດແບບນີ້ຫັ້ນນະນີ້ ເບິ່ງແຕ່ທາງຫຼັງນີ້ພີ່ນ້ອງເອີຍເນາະ. ອັນຈຸດນີ້ນີ້ແມ່ນພໍ່ແມ່ມາຕັ້ງໃຫ້ໝົດອະ? ໂດຍ ໂດຍ. ບໍ່ຫຼາຍເນາະ ຄູດອຍເນາະນີ້. ແຕ່ລະອັນນີ້ມີເຈົ້າຂອງໝົດ? ມີ. ໂດຍ ໂດຍ ໂດຍ. ສະແດງວ່າເຮືອນໃຜ ຫຼັງຄາອັນໃດທີ່ວ່າມັນມີຜູ້ບ່າວ ສະແດງວ່າຕ້ອງໄດ້ມາເຮັດຢູ່ແບບນີ້. ແມ່ນບໍ່? ແມ່ນ. ແມ່ນເນາະ. ໂດຍ ໂດຍ ໂດຍ. ສົມມຸດວ່າເຮົາບໍ່ຢາກເຮັດລະ ເຮົາໄປນອນຢູ່ເຮືອນກໍໄດ້ບໍ່? ໄດ້. ໄດ້ເນາະ ແຕ່ວ່າບໍ່ມີຄວາມເປັນສ່ວນຕົວເນາະ. ຢູ່ນີ້ກໍຄືມັນເປັນຄວາມສ່ວນຕົວເນາະ. ປ້າ ຕູບນ້ອງນີ້ໝານຈັກຄົນແລ້ວນີ້? ກໍເຄີຍເອົາຜູ້ສາວມານອນນຳບໍ່? ບໍ່ ບໍ່ເຄີຍ. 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 ຕົວະຕິ? ບໍ່ ບໍ່ຕົວະ. ບໍ່ເຄີຍມານອນນຳ. ອ້າຍວ່ານີ້ ນ້ອງນີ້ບໍ່ເຄີຍຊວນຜູ້ສາວເນາະ ແມ່ນບໍ່? ມີແຕ່ຜູ້ສາວຊວນນ້ອງມານອນຢູ່ນີ້ແມ່ນບໍ່? ອັນແລ້ວເຮືອນຢູ່ອັນນີ້ຫຼາຍຫຼັງນີ້ກໍມີອັນຄົນແບບຜູ້ສາວຜູ້ບ່າວມານອນນຳກັນກໍມີອະ? ມີໂອ. ມີເນາະ. ນີ້ເຮືອນໜ້າກ່ອນນີ້. ເຮືອນນີ້ມີອະ? ຫຼັງນີ້ຫວາ? ໂອ້ ອັນນີ້ມີແຟນແລ້ວກໍພາແຟນມານອນຢູ່ນີ້ຕະຫຼອດ. ໂອ້ ໂທ້ ພີ່ນ້ອງເອີຍ. ກໍຄືແບບນີ້ຕິ ຖ້າວ່າເຮົາເລີ່ມເປັນບ່າວປຶບແລ້ວນ້ອງ ພໍ່ແມ່ຈະໃຫ້ມານອນຢູ່ແບບນີ້ເນາະ. ແລ້ວບັດນີ້ຖ້າວ່ານ້ອງມີຜູ້ສາວແລ້ວ ຜູ້ສາວຈຶ່ງມານອນນຳເນາະ. ດຽວນີ້ຫັ້ນນ້ອງບໍ່ມີຜູ້ສາວເທື່ອເນາະ. ກໍເລີຍວ່າບໍ່ໄດ້ເອົາຜູ້ສາວມານອນເທື່ອ. ອໍ ໂດຍ ໂດຍ ໂດຍ. ແລ້ວກໍສົມມຸດວ່ານ້ອງມີຜູ້ສາວ ແລ້ວກໍເອົາຜູ້ສາວມານອນນຳນີ້ ກໍຄືພໍ່ແມ່ກໍຮູ້ບໍ່? ບໍ່ຮູ້ກໍຢູ່ ບາງຄົນກໍຮູ້ຢູ່. ບາງຄົນກໍຮູ້ ບາງຄົນກໍບໍ່ຮູ້. ແລ້ວກໍຖ້າໄດ້ມານອນນຳກັນຢູ່ນີ້ ແລ້ວກໍຕ້ອງໄດ້ເອົາກັນບໍ່? ບໍ່ ບໍ່ໄດ້ເອົາກັນ. ບໍ່ໄດ້ເອົາກັນ. ລົມນຳຊື່ໆ ກັບນ້ອງຊື່ໆ. ອໍ ມາລົມນຳກັນ ແລ້ວກໍສົມມຸດວ່າລົມກັນ ແລ້ວກໍຖືກອົກຖືກໃຈກັນ ແລ້ວກໍພາກັນມານອນຢູ່ນີ້. ຕື່ນເຊົ້າໄປແລ້ວກໍເຮືອນໃຜເຮືອນມັນ. ໂດຍ. ສົມມຸດວ່າມານອນນຳກັນທຸກມື້ ທຸກມື້ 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 ຮອດເປັນເດືອນ ສອງເດືອນ ຮອດເປັນປີ ແລ້ວກໍພໍ່ແມ່ຮູ້ແບບນີ້ເດ້. ອັນນີ້ນີ້ເປັນແຟນກັນນະ. ກໍນອນ ເປັນແຟນກັນເນາະ. ພໍ່ແມ່ຮູ້ກໍບໍ່ວ່າຫຍັງ? ບໍ່ ບໍ່ວ່າຫຍັງ. ບໍ່ວ່າຫຍັງເນາະ. ຄືວ່າປ່ອຍເປັນອິດສະຫຼະພາບເລີຍເນາະ. ເປັນແບບວ່າ ເປັນແບບວ່າ ຈະວ່າແນວໃດ ຢູ່ອັນ ແປວ່າໄປໃຊ້ຊີວິດເປັນຂອງຕົນເອງຫັ້ນນະ. ໂດຍ ເປັນອິດສະຫຼະເລີຍເນາະ. ໂດຍ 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 ໂດຍ. ແລ້ວສົມມຸດວ່ານອນນຳກັນໄປໆມາໆ ແລ້ວມີລູກດູຊັ້ນນະ ເຮັດແນວໃດ? ມີລູກກໍເອົາຊັ້ນ. ໂອ້ ມີລູກຕ້ອງໄດ້ເອົາເນາະ. ຖ້າວ່າບໍ່ເອົາເດ້? ບໍ່ເອົານີ້ບໍ່ໄດ້ນະ. ເວົ້າບໍ່ໄດ້ເນາະ. ບໍ່ເອົານີ້ຕ້ອງໄດ້ປັບໃໝ່ເນາະ. ສົມມຸດວ່າເອົາກັນນີ້ ຄ່າສິນສອດແມ່ນຫຍັງນີ້ແພງບໍ່? ບໍ່ ບໍ່ແພງ. ບໍ່ແພງອະ. ສ່ວນຫຼາຍປະມານເທົ່າໃດເດ້? ສ່ວນຫຼາຍນີ້ເບ້ຍ 2-3 ລ້ານນີ້ແຫຼະ. ເບ້ຍ 2-3 ລ້ານ. ເງິນດູບໍ່ມີ? ເງິນນີ້ບໍ່ມີ. ເງິນບໍ່ມີ. ໂອ້ ໝາຍຄວາມວ່ານີ້ມັກຮັກກັນນີ້. ໂອ້ ມັກຮັກກັນນີ້ກໍຄືເອົາເບ້ຍ 2-3 ລ້ານ ກໍຄືຕອນລົມວຽກກັນ ແລ້ວກໍໃຫ້ເຖົ້າແກ່ເພິ່ນກິນ. ແລ້ວກໍແລ້ວຕົວນັ້ນເລີຍ. ໂອ້ ສົມມຸດວ່າເອົາກັນໄປແລ້ວກໍ 2-3 ປີ ແລ້ວກໍເບື່ອກັນ ແລ້ວກໍບໍ່ມັກກັນ ແລ້ວອີປະກັນດູບັດນີ້. ບໍ່ມັກກໍເອົາແລ້ວກໍປະກໍໄດ້. ປະໄດ້. ເສຍເງິນບໍ່ຕອນປະ? ຄ່າເສຍເງິນ. ເສຍເນາະ. ເສຍເນາະ. ກໍຄືງ່າຍໆ ກໍຄືຕອນເອົານີ້ ສົມມຸດວ່າມັກຮັກກັນນີ້ ຄືມາຢູ່ນຳກັນ ເອົາເປັນຜົວເປັນເມຍນີ້ ກໍຄືບໍ່ໄດ້ແຕ່ງ ເອົາລ້າໆເນາະ. ແຕ່ວ່າຖ້າຫາກວ່າເອົາກັນແລ້ວ ແລ້ວກະຊິປະກັນນີ້ ກໍຄື ສົມມຸດວ່ານ້ອງເປັນຜູ້ຊາຍ ນ້ອງມີຜູ້ສາວ ນ້ອງເອົາເມຍ ບັດນີ້ຕອນເອົານະຄືບໍ່ໄດ້ເສຍເງິນ ແຕ່ວ່າຮອດເວລານ້ອງເບື່ອ ນ້ອງວ່າ ໂອ້ ບໍ່ມັກແລ້ວເມຍນະ ຢາກຊິປະ ແລ້ວກະບັດນັ້ນທາງຝ່າຍຍິງກະຈະມາປັບໃໝນ້ອງ ເປັນເງິນ. ໂອ້ ໂດຍ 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 ໂດຍ. ນ້ອງນີ້ເປັນຊົນເຜົ່າອາຄາ. ອໍ ຊົນເຜົ່າອາຄານີ້ມີແບບນີ້ທຸກບ້ານນະ? ບໍ່ຮູ້ແຫຼະ. ບໍ່ຮູ້ເນາະ. ແຕ່ວ່າບ້ານເຮົານີ້ມີເນາະ. ມີຫຼາຍເນາະ. ອໍ ໂດຍ ໂດຍ ໂດຍ. ກໍຄືອັນແລ້ວຜູ້ສາວບໍ່ມີເຮືອນນ້ອຍແບບນີ້? ຜູ້ສາວນີ້ບໍ່ມີຢູ່ບ້ານນະ. ບໍ່ມີເນາະ. ມີແຕ່ຜູ້ບ່າວເນາະ. ຜູ້ບ່າວນີ້ຈະຕັ້ງແບບນີ້ເນາະ ພໍເປັນບ່າວປຶບກໍພໍ່ແມ່ຈະມາຕັ້ງໃຫ້ເລີຍ. ອໍ ແລ້ວສົມມຸດວ່ານ້ອງຊະເນາະ ນ້ອງຫັ້ນໄປມັກຜູ້ສາວບ້ານອື່ນນີ້ ເອົາມານອນນີ້ກໍໄດ້ອະ? ມານອນກໍໄດ້. ໄດ້ເນາະ. ໄດ້. ໝາຍຄວາມວ່າໂຕນີ້ນີ້ ເຮົາຈະພາຜູ້ສາວທາງໃດມາກະຢ່າ ເລື່ອງຂອງເຮົາເນາະ. ບໍ່ໄດ້ກ່ຽວກັບຄົນອື່ນ ແລ້ວກໍບໍ່ໄດ້ກ່ຽວກັບບ້ານເນາະ. ກໍຄືຈະເອົາຜູ້ສາວທາງໃດມານອນນຳກະໄດ້ເນາະ. ໂດຍ ໂດຍ. ເຮົາມານີ້ແມ່ນແບບສະເພາະມານອນຊື່ໆຕິ? ເລື່ອງກິນເຂົ້າບໍ ກິນນ້ຳ ເຮັດວຽກເຮັດການນີ້ຍັງຢູ່ນຳພໍ່ແມ່ເນາະ. ອໍ ມີແຕ່ຄ່ຳມາແລ້ວກໍມານອນພີ້. ເປັນເຄື່ອງນຸ່ງເຄື່ອງຫຍັງກໍເອົາມາ? ບໍ່ ບໍ່ໄດ້ເອົາມາ. ບໍ່ເອົາມາເນາະ. ມີແຕ່ມານອນຢ່າງດຽວເນາະ. ອໍ ໂດຍ ຕອນແລງປະມານຈັກໂມງເດ້ຈຶ່ງມານອນນະ? ບາງຄືນກໍ 7-8 ໂມງຫັ້ນລະ. ບາງຄືນກໍ 7-8 ໂມງ. ບາງຄືນກໍ 12 ໂມງໄປພຸ້ນລະ. ກິນລົມນຳຜູ້ສາວ. ໂອ້ ໄປຫຼິ້ນ ໂດຍ ໄປຫຼິ້ນນຳຜູ້ສາວ. ໄປຊອກຊວນຄົນທີ່ວ່າມານອນນຳເນາະ. ບໍ່ໄດ້ກໍມານອນຄົນດຽວ ຖ້າໄດ້ຈຶ່ງມີຄູ່ມານອນເນາະ. ຕອນໄປຊວນຜູ້ສາວຈະຊວນຈັ່ງໃດເດ້? ໄປນອນຢູ່ຕູບອ້າຍຊິວ່າ ໄປນອນຢູ່ເຮືອນອ້າຍບໍ່ຊິວ່ານະ. ລົມກັນເນາະຊັ້ນ. ລົມກັນໃຫ້ຜູ້ສາວເຂົ້າໃຈເນາະ. ຖ້າຜູ້ສາວມັກເຮົານີ້ເຂົ້າໃຈກໍມາເນາະ. ເພາະວ່າຕາມທີ່ວ່າອ້າຍຄິດນີ້ ຄິດວ່າຜູ້ສາວໜ້າຈະເຂົ້າໃຈເນາະ. ເພາະວ່າອັນຢູ່ບ້ານເຮົານີ້ກໍຄືມີເຮືອນແບບນີ້ຫັ້ນນະ ຖ້າໄປລົມກັນກໍຄືຜູ້ສາວໜ້າຈະເຂົ້າໃຈ ໜ້າຈະຮູ້ເນາະ. ເພິ່ນວ່າບອກວ່າໄປ ຜູ້ສາວກໍຫາຈະຮູ້ແລ້ວ. ແລ້ວສົມມຸດວ່າອັນນ້ອງໄປເອົາຜູ້ສາວມາເນາະ ເອົາຜູ້ສາວມານອນປຶບ ແລ້ວພໍ່ແມ່ເຂົານີ້ບໍ່ຊອກຜູ້ສາວໃນຄືນນັ້ນ? ບໍ່ ບໍ່ຊອກ. ບໍ່ຊອກອະ? ສະແດງວ່າຖ້າລູກເຂົາຮ້າຍຄືນນັ້ນ ສະແດງວ່າໄປນອນນຳຜູ້ບ່າວເນາະ. ໂອ້ ສະແດງວ່າພໍ່ແມ່ນີ້ດີໃຈວ່າລູກຈະໄດ້ຜົວເນາະ. ໂດຍ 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 ກໍເປັນອິດສະຫຼະດີເນາະ ຄູນ້ອຍເນາະ. ໂດຍ ໂດຍ ໂດຍ. ກໍບໍ່ເຄີຍເຫັນຈັກເທື່ອກໍ. ໂດຍ ກໍຄືຊົນເຜົ່າອາຂ່ານີ້ເປັນບ້ານບ່າວໂສດເນາະ. ໂດຍ. ແຕ່ວ່າຊົນເຜົ່າມູເຊີນີ້ເປັນເຮືອນສາວໂສດເນາະ. ໂດຍ. ປາໂທ້ ພີ່ນ້ອງເອີຍ ມີ ທຸກຄົນຕ້ອງມີໝົດແຫຼະເນາະ. ເຮືອນນ້ອຍແບບນີ້ເນາະ. ຜູ້ບ່າວນີ້ຕ້ອງມີໝົດລະ. ໂດຍ ໂດຍ ໂດຍ. ກະບ່ອນທີ່ວ່າບ່ອນນີ້ນີ້ນະ ບ່ອນທີ່ວ່າມີຕູບນ້ອຍປະຕອກປະແຕກຕາມນີ້ນະ ເຮືອນບ່າວໂສດນີ້ເປັນດິນທີ່ວ່າບ້ານເພິ່ນຈັດໃຫ້ ເປັນດິນທີ່ວ່າບ້ານເພິ່ນຈັດສັນໃຫ້ ວ່າບ່າວໂສດຕ້ອງມາເຮັດຢູ່ນີ້. ອໍ ມັນຈະເປັນດິນທີ່ວ່າໃນບ້ານເພິ່ນຈັດສັນໃຫ້ ວ່າບ່ອນນີ້ເປັນບ່ອນທີ່ວ່າບ່າວໂສດຈະມາຕັ້ງເຮືອນ. ໂດຍ ກໍຄືທາງນາຍບ້ານເພິ່ນຈັດສັນໃຫ້ແລ້ວເນາະ. ແລ້ວກະຜູ້ໃດມັກບ່ອນໃດແລ້ວກະມາຕັ້ງເລີຍເນາະ. ໂດຍ ແລ້ວ ໂດຍ ແລ້ວຂໍຖາມແດ່ ອັນເຮືອນຫຼັງນີ້ນະ ລາວເອົາຜູ້ສາວມານອນນຳທຸກຄືນນະ? ທຸກຄືນແຫຼະ. ທຸກຄືນແລ້ວ. ຕ້ອງມີແຟນແລ້ວກໍຕ້ອງມານອນທຸກຄືນແຫຼະ. ເຂົານອນນຳກັນດົນແລ້ວບໍ່? ດົນລະ. ເຂົາເຈົ້າກໍບໍ່ມີລູກອະ? ບໍ່ ບໍ່ມີ. ເຂົາຮູ້ປ້ອງກັນຢູ່ເນາະ. ອໍ ຄູດອຍ ຖືວ່າບໍ່ທຳມະດາເດ້ເນາະ. ໂດຍ ໂດຍ ໂດຍ. ເພິ່ນກໍທັນສະໄໝຢູ່ເນາະ. ແມ່ນ. ຖືວ່າມັນຈະບໍ່ມີໄຟຟ້າ ບໍ່ມີນ້ຳປະປາເນາະ. ແມ່ນ. ແມ້ກະທັ່ງສັນຍານໂທລະສັບຍັງບໍ່ມີ ບ່າວລີ ດຽວນີ້ນະ. ແມ່ນ. ຢູ່ບ້ານໂຕນີ້ນີ້ ຈະໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງສັນຍານໂທລະສັບນີ້ ບໍ່ມີເລີຍເນາະ. ບໍ່ມີເລີຍ. ໂອ້ ໂທ້ໆໆໆ. ດຽວນີ້ນີ້ນ້ອງກໍຄືຕອນຄ່ຳມາກໍໄປຊອກຊວນຜູ້ສາວ ລົມຜູ້ສາວໄປເນາະ. ຖ້າເກີດວ່ານ້ອງມັກຜູ້ໃດ ນ້ອງກໍໄປລົມຜູ້ນັ້ນເນາະ. ແມ່ນນະ? ແມ່ນ. ຖ້າວ່າເພິ່ນມານອນນຳກໍຖືວ່າເປັນແຟນກັນເນາະ. ຢູ່ດົນໄປ ຖ້າມີລູກມີເຕົ້າກໍເອົາກັນ. ຖ້າບໍ່ມີລູກມີເຕົ້າກໍ ຖ້າມັກກັນຢາກຢູ່ນຳກັນກໍເອົາກັນເນາະ. ໂດຍ. ອໍ ແລ້ວກະອ້າຍຢາກຖາມ ກະມີບໍ່ຜູ້ສາວຄົນດຽວ ແລ້ວກະມັກມາປ່ຽນຕູບນອນແບບນີ້ນະ? ສົມມຸດວ່າຄືນນີ້ມານອນນຳນ້ອງຢູ່ນີ້ ແລ້ວກະບຶດໜຶ່ງກະຄືນຕໍ່ໄປສອງສາມຄືນກະມານອນຕູບນີ້ ອີກສອງສາມຄືນກະໄປນອນຕູບນັ້ນຫັ້ນນະ. ມີໂອ. ມີຫວາ? ມີໂອ. ໂອ້ ໂດຍ ບໍ່ທຳມະດາ ເພາະວ່າໂຕນີ້ເປັນຜູ້ຊາຍ ເປັນຜູ້ຊາຍໄປຊວນ ແລ້ວກະເພິ່ນວ່າ ໂອ້ຍ ຄືນນີ້ນີ້ເພິ່ນເລືອກໄດ້ເດ້ ເພິ່ນງາມເນາະ. ອໍ ເພິ່ນວ່າຈະໄປນອນນຳຜູ້ນີ້ ເພິ່ນກະໄປນອນນຳຜູ້ນີ້. ອໍ ຕໍ່ໄປແລ້ວກະ ໂອ້ຍ ຄົນນີ້ບໍ່ຢາກນອນນຳແລ້ວແຫຼະ ໄປນອນນຳຜູ້ນັ້ນເກີນ. ຜູ້ນັ້ນໄປຊວນກະໄປນອນນັ້ນນະ. ອໍ ລົມກັນແລ້ວກະຖືກໃຈກະໄປນອນ. ລົມກັນແລ້ວຖືກໃຈແລ້ວມັນໄປນອນເລີຍ. ແບບຍັງບໍ່ໄດ້ເປັນແຟນກັນເທື່ອເນາະ ນັ້ນເນາະ. ແບບໄປລົມຖືກໃຈກະມານອນຊື່ໆເນາະ. ແຕ່ວ່າຖ້າເປັນແຟນກັນນີ້ບໍ່ໄດ້ເນາະ. ບໍ່ໄດ້ ບໍ່ໄດ້ເນາະ. ສົມມຸດວ່າຄືເປັນແຟນຜູ້ນັ້ນເນາະ ແລ້ວມື້ໜ້າລາວຊິມານອນນຳນ້ອງ ມື້ຕໍ່ໄປຊິໄປນອນນຳຜູ້ອື່ນນີ້ບໍ່ໄດ້ເນາະ. ເປັນແຟນແລ້ວກະບໍ່ໄດ້ລະ ແຟນຮ້າຍເອົາເນາະ. ໂດຍ ໂດຍ. ກະມັກມີບໍ່ ກະຄືບາງຄືນທີ່ວ່າເຮົານອນ ແບບວ່າໃຜກະມານອນຕູບໃຜຕູບມັນຫັ້ນນະ ແລ້ວກະມັກມີຜູ້ສາວມາຫາ ແບບວ່າໂດຍທີ່ວ່າເຮົາຍັງບໍ່ໄດ້ຊວນ ແລ້ວກະເຂົາມາຫຼິ້ນຫາເຮົາຢູ່ນີ້ຫັ້ນນະ. ຢູ່ບ້ານບໍ່ມີ. ຢູ່ບ້ານນີ້ບໍ່ມີເນາະ. ອໍ ບ້ານໄປຫາແຕ່ຜູ້ບ່າວ. ໂດຍ ໂດຍ ໂດຍ. ຖ້າເປັນເຮືອນຂອງສາວໂສດນີ້ໜ້າຈະມີຢູ່ເນາະ ອັນຜູ້ບ່າວມາຫານີ້ ແຕ່ວ່າເປັນເຮືອນຜູ້ບ່າວນີ້ ຜູ້ສາວເຂົາບໍ່ກ້າມາແຫຼະເນາະ. ບໍ່ກ້າມາ. ມີແຕ່ເຮົາໄປຊວນເຂົາຢູ່ເຮືອນພຸ້ນແຫຼະເນາະ. ໂດຍ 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 ໂດຍ. ຄັກເນາະ ບ່າວລີເນາະ. ໂດຍ. ຖືວ່າເປັນຄອນໂດບ່າວໂສດເລີຍພີ່ນ້ອງເນາະ. ໂອ້ ອັນນີ້ມີຊື່ຂອງນ້ອງອະ? ບໍ່ ບໍ່ແມ່ນ. ບໍ່ແມ່ນຕິ? ພີເຈີມາຊາເກີ ແປວ່າຫຍັງເກາະ? ຂ້ອຍຮັກເຈົ້າ. ຈົດຊື່ນີ້ຂຽນບໍ່ຖືກເນາະ. ອັນໃດເກາະ? ຈົດຊື່ໃນນີ້ນະ. ຈົດຊື່ຕິ? ບໍ່ຮູ້ພາສາລາວ ຂຽນກະບໍ່ຖືກ. ອໍ ອ້າຍຂໍເບິ່ງບ່ອນນອນນ້ອງກະໄດ້ອະ. ເບິ່ງກະໄດ້. ເບິ່ງໜ້ອຍໜຶ່ງ. ບໍ່ເປັນຫຍັງແຫຼະ. ບໍ່ເບິ່ງ ບໍ່ເບິ່ງ ບໍ່ເບິ່ງ. ມີຜ້າເສື່ອຜ້າຫົ່ມຊື່ໆເນາະ. ມຸ້ງກະມີອະ? ມີ. ມີເນາະ. ໂອ້ ສົງໄສນີ້ເຊື່ອງຜູ້ສາວໄວ້ໃນບໍ່ເນາະ. ໂທ້ ອັນເຫັນຢູ່ໃນນີ້ກະຄືມີອັນ MP3 ຟັງເພງກາງຄືນນະ. ກາງຄືນນີ້ກະຄືມານອນຄົນດຽວນີ້ ບໍ່ມີຜູ້ສາວມານອນນຳນີ້ ໄດ້ຍິນອັນສຽງອັນເຮືອນທາງຂ້າງແລ້ວ ດັງອອດແອດອອດແອດ ແລ້ວແມ່ນເປີດເພງແລ້ວແຫຼະເນາະ. ເຈົ້າ ໂອເຄເນາະ ເຮົາກໍຖາມມາເນາະ ຄ່ອນຂ້າງທີ່ຈະຮູ້ລາຍລະອຽດຂຶ້ນຕື່ມໜ້ອຍໜຶ່ງເນາະ. ໂດຍ ໂດຍ. ຫຼາຍພໍສົມຄວນທີ່ຮູ້ ກໍຄືເພິ່ນນັ້ນເປັນຊົນເຜົ່າອາຄາເນາະ. ໂດຍ. ກໍຄືຖ້າຫາກວ່າຜູ້ໃດມີລູກມີເຕົ້າທີ່ເປັນຜູ້ຊາຍ ໃຫຍ່ກ້າໜ້າບານຂຶ້ນມາ ພໍເປັນໜຸ່ມເປັນບ່າວ ກໍພໍ່ແມ່ເພິ່ນຈະມາຕັ້ງເຮືອນນ້ອຍແບບນີ້. ໂດຍ. ໃຫ້ນອນຢູ່ ແລ້ວກະລູກຊາຍສາມາດໄປຊວນຜູ້ສາວເນາະ ໃຊ້ຄວາມສາມາດສະເພາະຕົວເນາະ. ໂດຍ. ຜູ້ໃດຊວນໄດ້ກໍມາ. ໂດຍ. ຜູ້ໃດຖ້າຮັກມັກກັນມາຢູ່ນຳກັນຕະຫຼອດ ເປັນແຟນກັນເນາະ. ນ້ອງຍັງບໍ່ຄິດຈະເອົາເມຍງ່າຍເທື່ອຕິ? ໂດຍ ຍັງບໍ່ຄິດນະ. ຍັງບໍ່ຄິດເທື່ອ. ອາຍຸກໍຍັງນ້ອຍນະ. ອາຍຸກໍຍັງນ້ອຍເນາະ. ເອົາມາມານຈັກສີ່ຫ້າຄົນກ່ອນແລ້ວຄ່ອຍເອົາເນາະ. ເວົ້າຫຍອກເນີ. ໂດຍ. ເຈົ້າອ້າຍມັກເວົ້າຫຍອກເດ້. ກະອັນນັ້ນ ຖ້ານ້ອງໃຫຍ່ຂຶ້ນຕື່ມກ່ອນ ປະມານອາຍຸ 20 ປາຍ 30 ກ່ອນ. ໂດຍ. ຄ່ອຍເອົາ. ແມ່ນແຫຼະ. ນະ ເຮົາສາມາດຊອກເງິນດ້ວຍຕົນເອງ ແລ້ວກະເວລາເຮົາຈະມີເມຍ ເຮົາມີລູກ ເຮົາສາມາດລ້ຽງລູກລ້ຽງເມຍຄຸ້ມຫັ້ນນະ ແລ້ວກະເຮົາຄ່ອຍຄິດເອົາ. ຄືນ້ອງດຽວນີ້ຍັງນ້ອຍ ຫາເງິນກະໜ້າຈະຍັງຫາເງິນຍັງບໍ່ໄດ້ຫຼາຍ ພໍທີ່ວ່າຈະຍັງບໍ່ກຸ້ມລູກກຸ້ມເມຍນະ. ເວລາເຮົາເອົາເມຍມັນກໍຈະລຳບາກຫັ້ນແຫຼະ. ໂດຍ. ລູກເມຍກໍຈະບໍ່ມີອັນກິນຫັ້ນນະເນີ. ແມ່ນນະ. ໂອ້ ໄປເລ່ນໄປເບິ່ງຢູ່ລົງພຸ້ນ. ໂດຍ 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 ໂດຍ. ໂອເຄເນາະ ບ່າວລີເນາະ. ໂດຍ ໂດຍ ເຮົາກໍຊິໄດ້ຂອບນ້ອງກັນວ່າຊັ້ນເນາະ. ໂດຍ ໂດຍ ໂດຍ. ໂອເຄ ຂອບໃຈຫຼາຍເນີ. ໂດຍ ຂອບໃຈຫຼາຍ. ເອົາ ສະບາຍດີເພິ່ນເດ້. ສະບາຍດີ FC ເພິ່ນເດ້. ສະບາຍດີ. ໂດຍ ສະບາຍດີເດີ. ສະບາຍດີ. ໂດຍ. ກະໂອເຄເນາະພີ່ນ້ອງ ກະ ໂຕນີ້ເປັນເລື່ອງລາວຂອງບ່າວໂສດຢູ່ທີ່ບ້ານພູຫວານ ເມືອງຫຼວງນ້ຳທາ ແຂວງຫຼວງນ້ຳທາເນາະພີ່ນ້ອງ. ກະຕາມທີ່ວ່ານ້ອງເພິ່ນວ່າເນາະ ກະຫາກວ່າເຮືອນຫຼັງໃດເນາະ ກະຄືຫຼັງຄາໃດທີ່ວ່າມີຜູ້ບ່າວ ລະແມ່ນຕ້ອງໄດ້ມາຕັ້ງເຮືອນແບບນີ້ຢູ່ພີ່ນ້ອງເນາະ ເພາະວ່າຈະເປັນສ່ວນຕົວ. ຖ້າເວົ້າງ່າຍໆກະຄື ໂຕນີ້ກະມັນກະຄ້າຍໆຄືບ້ານພັກ ຄືໂຮງແຮມ ແລ້ວກະຄືຄອນໂດຢູ່ໃນເມືອງຫັ້ນແຫຼະພີ່ນ້ອງເອີຍເນາະ. ແຕ່ວ່າຢູ່ບ້ານນອກຄອກນາກະຄືມັນບໍ່ມີເນາະ ເພິ່ນກໍເລີຍມາຕັ້ງເປັນ ເຮືອນຄູຄິວເອີ້ນເນາະພີ່ນ້ອງ ກັບເພິ່ນກໍເລີຍມາຕັ້ງເຮືອນເປັນເຮືອນຫຼັງນ້ອຍໆແບບນີ້ ເປັນແບບວ່າເປັນຄອນໂດສ່ວນຕົວເລີຍນະພີ່ນ້ອງເນາະ ເປັນບ້ານພັກສ່ວນຕົວເລີຍນະເນາະ. ເວລາຜູ້ໃດທີ່ວ່າມີຜູ້ແຊ ມີຜູ້ສາວເນາະ ທີ່ວ່າມັກຮັກກັນ ຫຼືວ່າລົມເປັນຊູ້ເປັນແຟນ ກໍຈະໄດ້ພາມານອນນຳຢູ່ບ່ອນນີ້ແຫຼະພີ່ນ້ອງເອີຍເນາະ. ເພາະວ່າຖ້າຫາກວ່າຈະພາໄປນອນຢູ່ເຮືອນ ກໍຄືມີພໍ່ມີແມ່ ກໍຢາກອາຍພໍ່ອາຍແມ່ແບບນັ້ນຫັ້ນແຫຼະພີ່ນ້ອງເອີຍເນາະ. ກໍຈະປະມານນີ້ພີ່ນ້ອງເນາະ ສຳລັບຄລິບນີ້ ແລ້ວກໍຄ່ອຍພົບກັນໃນຄລິບຕໍ່ໄປເນາະ. ສຳລັບຄລິບນີ້ຄູດ້ວຍກໍຂໍອວຍໄຊໃຫ້ພອນເນາະ ໃຫ້ໝົດສູ່ຄູ່ສູ່ຄົນເນາະ ທີ່ວ່າເຂົ້າມາເບິ່ງຄລິບນີ້ເນາະ ຈົ່ງຢູ່ດີມີແຮງ ຢູ່ດີມີສຸກເນາະ ລ່ຳລວຍທາງສຸຂະພາບ ແລ້ວກໍລ່ຳລວຍທາງເງິນຄຳເນາະ. ສາທຸພີ່ນ້ອງເອີຍເນາະ ແລ້ວກໍຢ່າລືມກົດໄລກົດແຊ ແລ້ວກໍເບິ່ງໂຄສະນາໃຫ້ຈົບ ເພື່ອທີ່ວ່າຈະເປັນກຳລັງໃຈໃຫ້ຄູດອຍກັບທີມງານໃນການໄປເຮັດຄວາມດີ ກໍຄືການໄປຊ່ວຍເຫຼືອສັງຄົມນະພີ່ນ້ອງເນາະ. ສຳລັບຄລິບນີ້ຄູດອຍຕ້ອງຂໍຕົວລາໄປກ່ອນເນາະ. ສະບາຍດີ.